ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກະມາຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງອີກເນາະ. ກະເຄື່ອງກະມີຕາມນີ້ແຫຼະເນາະ ຕາມທີ່ລູກຄ້າເຫັນນີ້ເນາະ. ມີຢູ່ສາມບອກເນາະ ມີສາມບອກ ເປັນ 09 ເນາະ ຕົວນີ້ນະ ເປັນ 09 ເນາະ 09 ຫຼືວ່າດຣາກອນເນາະ ດຣາກອນ 09 ຕົວນີ້ນະ ເປັນດຣາກອນ 09. ລຸ້ນນີ້ເວົ້າເຖິງການໃຊ້ງານກໍໃຊ້ຄັກເນາະ ຕົວນີ້ນະ ໃຊ້ງານຄັກເນາະ ນ້ຳໜັກເບົາ ຕົວນີ້ ນ້ຳໜັກເບົາ ໃຊ້ງານຄັກ. ຕົວນີ້ຊິມາເຂົ້າກ່ຽວກັບອັນນ່າເລື່ອງປືນເລີຍເນາະ ຊິມາເຂົ້າກ່ຽວກັບເລື່ອງປືນ ຊິອະທິບາຍແຕ່ລະບ່ອນ ແຕ່ລະບ່ອນໃຫ້ໝົດເນາະ. ຕົວນີ້ຈະເປັນດຣາກອນໃສ່ຖັງຄາບອນເນາະ ຕົວນີ້ໃສ່ຖັງຄາບອນ ທ້າຍຈະເປັນທ້າຍໂຕທ້າຍນ້ອຍເນາະ ຊິເປັນທ້າຍນ້ອຍແບບນັ້ນກໍບໍ່ແມ່ນເນາະ ທ້າຍຫຼ່ຽມເນາະ ທ້າຍຫຼ່ຽມທ້າຍນ້ອຍນີ້ ທ້າຍນີ້ແໜ້ນດີເນາະ ແໜ້ນດີເນາະ ຢ່າງສະບາຍ ແລະ ແໜ້ນດີ. ອັນໂຕສີແດງນີ້ເນາະ ຕົວນີ້ເປັນໂຕປັບສະປຣິງຄ້ອນເນາະ ປັບສະປຣິງຄ້ອນ ຫຼືວ່າສະປຣິງທ້າຍນີ້ເນາະ ຕົວນີ້ນະ ປັບສະປຣິງທ້າຍຈະເປັນໂຕປັບນອກເລີຍເນາະ ໃຊ້ມືປັບເອງເລີຍເນາະ ບໍ່ຈຳເປັນໃຊ້ໂຕລະບິດ ໃຊ້ຫຍັງເນາະ ໃຊ້ກະແຈແປຫຍັງເນາະ. ຕົວນີ້ແມ່ນໃຊ້ມືເລີຍເນາະ ໃຊ້ມືເລີຍເນາະ ປັບແບບນີ້ເລີຍເນາະ ເຄັ່ງໄປຕາມຕົວເລກເລີຍເນາະ ເບິ່ງນີ້ເນາະ. ມັນຈະມີຕົວເລກເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ປັບຕາມລຳດັບເນາະ ຂຶ້ນກັບເຮົາມັກເນາະ ມັກຄ່ອຍກໍໃສ່ເລກ 1 ພີ້ເນາະ ມັກແຮງກໍຕາມລຳດັບຂຶ້ນໄປຮອດເລກ 5 ກໍໂຕແຮງສຸດເນາະ ແຮງສຸດ ເຄັ່ງສະປຣິງໃຫ້ສະປຣິງແຮງເນາະ. ສ່ວນໂຕພັບ ພັບກໍຈະເປັນຕົວນີ້ເນາະ ມັນບໍ່ແມ່ນກົດເນາະ ຕົວນີ້ເຮົາຈະຫັກໜ້ອຍໜຶ່ງເນາະ ຕົວນີ້ແໜ້ນຫຼາຍເນາະ. ເວລາພັບມາກໍສັ້ນເນາະ ພັບມາສັ້ນເນາະ ໃສ່ລາວສັ້ນໄດ້ເນາະ ໜຶ່ງ ສອງ ບໍ່ຮອດ 60 ເນາະ ບໍ່ຮອດ 50 ປາຍ 50 ປາຍຊ່າງເນາະ ພັບມາເນາະ ນ້ອຍໆເນາະ ເບົາ ພັບມາແລ້ວຄັກຫຼາຍເນາະ. ແຕ່ເວລາເຮົາພັບແບບນີ້ລະ ເຮົາຊິງາດອອກມັນບໍ່ໄດ້ເນາະ ງັດອອກບໍ່ໄດ້ ເຮົາຕ້ອງໄດ້ຕົວນີ້ເນາະ ມັນມີບ່ອນລັອກອີກເນາະ ປົດນີ້ ພັບຕົວນີ້ໄດ້ມາເນາະ ມັນຈຶ່ງບໍ່ຕົກບໍ່ຫຍັງເນາະ ຕົວນີ້. ກ່ຽວກັບໂມ່ເນາະ ຕົວນີ້ໂມ່ຈະເປັນໂມ່ 15 ລູກເນາະ ໃສ່ 15 ລູກໂມ່ນະ ຕົວນີ້ໃສ່ມາ 15 ລູກ. ລາງຈະເປັນລາງ 20 ເນາະ ລາງ 20 ຕົວນີ້ ຕົວຈັບນີ້ເນາະ 20 ມິນເນາະ ກາມັງກອນເນາະ ກາມັງກອນເນາະ ກາມັງກອນ. ຖັງຈະເປັນຖັງຄາບອນເນາະ ຖັງຄາບອນ 0.5 ຕົວນີ້ນະ ຖັງເປັນຖັງຄາບອນ 0.5 ວາວເປັນວາວດຳເນາະ ວາວດຳ ວາວຄາລິແກັດດຳເນາະ ວາວຄາລິແກັດດຳ ຫຼືວ່າວາວປັບໃນເນາະ ຍິງຕົງເນາະ ຕົວນີ້. ລາວເປັນລາວຮັດຄາລິແກັດເນາະ ລາວຮັດຄາລິແກັດ 40 ຊັງຕີເນາະ 40 ຊັງຕີ ພໍດີງາມໆເລີຍເນາະ ພຽງຖັງອັນເລີຍເນາະ ພໍດີກາຍໜ້ອຍດຽວ. ອັນນີ້ພັບໃສ່ຖົງນີ້ສະບາຍສຸດເນາະ ຖົງນ້ອຍກໍໄດ້ ຖົງນ້ອຍກໍໄດ້ ເຮົາໃສ່ໃນວິດເລີຍເນາະ ຕົວນີ້ຄັກເນາະ. ຍັງໂຕດ້າມຈັບເນາະ ຍັງບໍ່ໄດ້ໃສ່ເນາະ ດ້າມຈັບມັນຕົວນີ້ເນາະ ຊິໄດ້ໃສ່ນີ້ອີກເນາະ ໃສ່ດ້າມຈັບເນາະ. ຕົວນີ້ເປັນດ້າມຈັບເນາະ ຕົວນີ້ຈະເປັນຊຸດໂອລິງເນາະ ຊຸດໂອລິງເນາະ ແລ້ວເກັບສຽງ ເກັບສຽງເປັນໂຕເຈັດແທັກດຳເນາະ ລຸ້ນນີ້ຈະນ້ອຍກວ່າໜ້ອຍໜຶ່ງເນາະ ຕົວນີ້ນະ ນ້ອຍອີກເນາະ ນ້ອຍກວ່າໂຕອັນໂຕອອກກ່ອນນັ້ນເນາະ ຕົວນີ້ຈະນ້ອຍກວ່າໜ້ອຍໜຶ່ງເນາະ ຕົວນີ້ນ້ອຍ ນ້ອຍແລ້ວກໍເບົາເນາະ. ເບິ່ງລູກຄ້າຄົນໃດສົນໃຈກໍທັກມາເນາະ ດຣາກອນເນາະ ຖັງຄາບອນເນາະ ກ້ອງຈະໃຊ້ເປັນກ້ອງ BSA ເນາະ ຖັງຄາບອນກ້ອງ BSA ເນາະ ກ້ອງມັນຈະຢູ່ໄກໜ້ອຍໜຶ່ງເນາະ ບໍ່ຄ່ອຍຈະເຫັນແຈ້ງປານໃດເນາະ ບໍ່ໄດ້ຫຍັບເຂົ້າມາເນາະ ເບິ່ງເນາະ. ກ້ອງເປັນກ້ອງ BSA ເນາະ 4 ລົບໃຫ້ 14 ຄູນໃຫ້ 44 ເນາະ. ລຸ້ນນີ້ຖ້າວ່າໃສ່ກ້ອງ BSA ເນາະ ຖັງຄາບອນເນາະ ໄດ້ສູບ ໄດ້ລູກປືນ ໄດ້ໂມ່ເນາະ ຊຸດໂອລິງຄົບຊຸດ ແມ່ນລາຄາ 12 ລ້ານເນາະ ຄຸ້ມຫຼາຍເນາະ ຕົວນີ້ນະ 12 ລ້ານ. ລູກຄ້າຄົນໃດໄດ້ໄປໃຊ້ຄຸ້ມຫຼາຍເນາະ ຕົວນີ້ນະ ຮັບປະກັນເລື່ອງການໃຊ້ງານດີເນາະ ຕົວນີ້ໃຊ້ງານດີ. ເລື່ອງຄວາມແມ່ນກໍຍິງເປັນນົກເປົ້າ ຍິງຮອກກໍຊິຕົກຢູ່ປະມານ 70-80 ແມັດເນາະ 70-80 ແມັດ ມັນເປັນລາວ 40 ເນາະ ປະມານ 70-80 ແມັດ ຮັບປະກັນໃຫ້ເນາະ. ອັນນີ້ເປັນລາວດີ ລາວຮັດຂຶ້ນກັນນະ ໂຕນີ້ເນາະ. ເບິ່ງວ່າລູກຄ້າຄົນໃດມັກກໍທັກມາເນາະ 12 ລ້ານເນາະ ມີພ້ອມສົ່ງໃຫ້ລູກຄ້າ. ມາຈຳນວນບໍ່ຫຼາຍເນາະ ຈຳນວນບໍ່ຫຼາຍ ມາຈຳນວນບໍ່ຫຼາຍປານໃດ. ມີແຕ່ລູກຄ້າຄົນໃດສົນໃຈກໍທັກມາເນາະ 12 ລ້ານເນາະ ໂຕນີ້. ມາເຂົ້າກັບບລັອກໂຕທີສອງເນາະ. ໂຕນີ້ເລື່ອງລາຍລະອຽດແມ່ນຫຍັງກໍຄືກັນເນາະ ລາຍລະອຽດກ່ຽວກັບໂຕປືນເນາະ ການໃຊ້ງານແມ່ນຫຍັງຄືກັນໝົດເນາະ ຕ່າງແຕ່ຖັງເນາະ ຖັງຈະໃສ່ເປັນຖັງອາລູເນາະ ຖັງອາລູ. ກ້ອງເປັນກ້ອງ Discovery ກໍມີເນາະ BSA ກໍມີເນາະ ແລ້ວແຕ່ມັກເນາະ. ຖ້າໃສ່ອັນ Discovery ຈະຕົກຢູ່ 9 ລ້ານ 8 ແສນເນາະ ໂຕນີ້ 9 ລ້ານ 8 ແສນ ໄດ້ຄົບຊຸດເລີຍເນາະ ກ້ອງສູບ ລູກປືນ ໂມ່ ຊຸດໂອລິງເນາະ ຄົບຊຸດ 9 ລ້ານ 8 ແສນ. ຖ້າໃສ່ເປັນຖັງອາລູເນາະ ກ້ອງ BSA ຈະຕົກເປັນຢູ່ 10 ລ້ານ 8 ແສນເນາະ 10 ລ້ານກັບ 8 ແສນ. ແຕ່ລູກຄ້າຄົນໃດສົນໃຈກໍທັກມາໄດ້ເນາະ ທັກມາໄດ້ ເຄື່ອງມັນມີພ້ອມແບ່ງພ້ອມສົ່ງໃຫ້ລູກຄ້າເລີຍເນາະ. ໂຕນີ້ໂມ່ຈະເປັນໂມ່ລັອກເນາະ ໂມ່ລັອກໄດ້ເນາະ ລັອກໄດ້ເນາະ ໂມ່ 15 ລູກເນາະ ໂຕນີ້ນະ ໂມ່ 15 ລູກ ລັອກໄດ້ເລີຍເນາະ. ງາມເນາະ ໂຕນີ້ນະ ໂຕລັອກກາຍກັບໂຕນີ້ນະ ລັອກກາຍເປັນໂຕສີແດງນີ້ນະເນາະ ນີ້ ປັດຂຶ້ນປັດລົງນະ ໂຕນີ້ນະ ເອົາລົງໃນແບບນີ້ລັອກແລ້ວນະ ເຮົາຈະລ່ານໄກມັນບໍ່ລ່ານເນາະ ຖ້າເຮົາຊິໃຫ້ມັນລ່ານໄດ້ ເຮົາເນາະ ຍ່າງຂຶ້ນແບບນີ້ເນາະ ກົດຂຶ້ນມັນຈຶ່ງໄດ້ເນາະ. ນີ້ ທ້າຍກໍແໜ້ນດີເນາະ ລຸ້ນນີ້ນະ ການທ້າຍແໜ້ນດີເນາະ ທ້າຍແໜ້ນຫຼາຍໂຕນີ້ນະ. ຜູ້ໃດທີ່ໄດ້ໄປໃຊ້ຖືວ່າຄຸ້ມຄ່າຫຼາຍເນາະ 9 ລ້ານ 8 ແສນ 9 ລ້ານ 8 ແສນ ໃສ່ກ່ຽວກັບກ້ອງ Discovery ຫັ້ນເນາະ. ບລັອກນີ້ກໍຈະໃສ່ເປັນຖັງອາລູຄືກັນເນາະ ຖັງອາລູຄືກັນ ແຕ່ໂຕນີ້ຍັງບໍ່ຈິກອັນນ່າຖົງຢາງເນາະ ຖົງຢາງຍັງສູບໃສ່ອັນນ່າໂຕຖັງຫັ້ນເນາະ ໃນການຂີດການລາຍຫັ້ນເນາະ. ເນາະ ມື້ນີ້ກໍຊິມາແນະນຳລາຍລະອຽດສ່ຳນີ້ເນາະ ເອົາໄວ້ເປັນໂອກາດໜ້າເນາະ ລູກຄ້າຄົນໃດສົນໃຈກໍທັກມາໄດ້ເນາະ ເຄື່ອງມັນມີພ້ອມສົ່ງ ຈັດສົ່ງໃຫ້ໄດ້ເລີຍເນາະ. ມື້ນີ້ມັນມີເຄື່ອງພ້ອມສົ່ງມື້ນີ້ເລີຍເນາະ ທັກມາມື້ນີ້ໄດ້ມື້ນີ້ເນາະ ທັກມື້ອື່ນໄດ້ມື້ອື່ນເລີຍ ເຄື່ອງມັນມີພ້ອມແບ່ງໃຫ້ລູກຄ້າທຸກເວລາເນາະ. ສ່ວນສົນໃຈເລື່ອງລຸ້ນໂຕອື່ນກໍສາມາດທັກມາໄດ້ເນາະ ເພາະວ່າບໍ່ໄດ້ເອົາມາຣີວິວທັງໝົດເນາະ ມີແຕ່ເອົາມາຣີວິວ ເພາະວ່າດາກອນນີ້ມັນດົນແລ້ວເນາະ ດົນແລ້ວທີ່ບໍ່ໄດ້ເອົາມາລົງ ບໍ່ໄດ້ເອົາມາຣີວິວໃຫ້ລູກຄ້າໄດ້ເບິ່ງເນາະ. ມື້ນີ້ກໍພົບລູກຄ້າທຸກຄົນສ່ຳນີ້ເດີ ມີແຕ່ລູກຄ້າຄົນໃດສົນໃຈກໍທັກມາຕາມເບີທີ່ຝາກໄວ້ຫັ້ນເລີຍເນາະ.